ອຍກໍຈະພາທຸກຄົນໄປເບິ່ງບັນຍາກາດຕອນໄປເຊບຢູ່ບ້ານມົກຈະລິເດີ. ຕອນນີ້ຂ້ອຍກໍກຳລັງຊິແກ້ງນັກຮ້ອງເພັດໄຊເນາະ ສ່ຽວເພັດໄຊ ມາກິນຕອນເກັ່ງໂພດວ່າຊັ້ນ. ແຕ່ກໍຍາດຕອນໝູ່ກິນ ຕັກເອົາ ຕັກເອົາ ກຽມເບິ່ງ ສົງໄສຍັງບໍ່ຮູ້ ເອົາວາຊາບິທາບ່ວງເຂົາລາວ ງັບເຂົ້າໄປບາດນີ້. ເວົ້າບໍ່ສຸດຄວາມ ຕັກຕອນງັບເຂົ້າໄປແລ້ວ ເຈີວາຊາບິຄ່ອຍເຂົ້າໄປ. ເປັນແນວໃດ ຍັງບໍ່ຮູ້ຕົວອີກ. ນັ້ນ ເຊັດໂຈນ ເປັນຈັ່ງໃດ? ຕອນມາເທົ່າໃດກໍບໍ່ພໍ ຕ້ອງເຈີວາຊາບິຄ່ອຍ. ຕອນນີ້ກໍບອກຫົວໜ້າວົງກຽມເກີບມາໃຫ້ເພື່ອແດ່ ຟາດເອົາເກີບສາລີມາເພື່ອ. ໂອ້ຍເນາະ ຈັ່ງແມ່ນ ຈັ່ງແມ່ນ ອຸດສ່າຈອງເສື້ອແວັດ ຕັດຊຸດແວັດໃໝ່ ໄດ້ເກີບແບບນີ້ມາກໍຍອມແລ້ວ. ເຈົ້າຂອງວົງກໍຖືກໃຈ ຫົວສະຫົວສາຍ ໂອ້ຍເນາະ. ໂອ້ຍ ເພິ່ນວ່າບໍ່ເປັນຫຍັງ ເປັນຫຍັງ ເປັນຄອນເທັນຊື່ໆເນາະ. ມາ ຄອນເທັນ ຄອນເທັນເກີນ ເສຍດາຍຊຸດຂ້ອຍເດ້ ມື້ນັ້ນ ຊົງສຸພາບເສື້ອແວັດຢ່າງດີ ເກີບຟາດເປັນເກີບສາລີ ວຸ້ນ. ເຈົ້າ ທ່ານໃດໃນເທດສະບານເມືອງວຽງຄຳ ເມືອງງອຍ ເມືອງນ້ຳບາກ ຕ້ອງການວົງຕີຊຸດນ້ອຍ ຊຸດກາງເນາະ ມາໄວ້ຮັບໃຊ້ງານແກ້ວ ງານດອງ ງານສັງສັນ ງານລ້ຽງອື່ນໆ ແມ່ນ ຫຼືຕ້ອງການຊຸດໃຫຍ່ ຮັບໃຊ້ງານໃຫຍ່ປະມານ 8x8 ນີ້ ລາຄາເປັນກັນເອງເດີ. ວົງດົນຕີພວກເຮົານັ້ນບໍລິການທັງເມືອງວຽງຄຳ ແຂວງຫຼວງພະບາງ ແລ້ວກະເມືອງງອຍ ເມືອງນ້ຳບາກ ແລ້ວກະຕາມມາດ້ວຍເມືອງໂພນທອງເນາະ. ທ່ານໃດທີ່ສົນໃຈວົງດົນຕີພວກເຮົາແມ່ນ ສາມາດເອີ້ນໃຊ້ເອີ້ນຫາໄດ້ເນາະ ລາຄາເປັນກັນເອງ. ສຳລັບຊ່ອງທາງຕິດຕໍ່ແມ່ນຂຶ້ນເທິງໜ້າຈໍປັດຈຸບັນນີ້. ແນວໃດກໍຂໍຂອບໃຈເຖິງບັນດາທ່ານທີ່ເອີ້ນໃຊ້ເອີ້ນຫາວົງດົນຕີຂອງພວກເຮົາ ແລະ ຮັກແພງວົງດົນຕີພວກເຮົາຕະຫຼອດມາ. ຂໍຂອບໃຈຫຼາຍໆເດີພີ່ນ້ອງເດີ. ບາຍບາຍ ໂອກາດໜ້າພົບກັນໃໝ່ເດີ.